ເພື່ອເປັນການຮອງຮັບໃຫ້ແກ່ການຂະຫຍາຍຕົວຂອງວຽກງານການທ່ອງທ່ຽວ ແລະ ການກະກຽມທາງດ້ານບຸກຄະລາກອນ ແມ່ນບັນຫາຮີບດ່ວນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ. ດັ່ງນັ້ນ, ສະຖາບັນວັດທະນະທຳ ແລະ ການທ່ອງທ່ຽວ ຈຶ່ງໄດ້ເປີດສູນອົບຮົມພະນັກງານນຳທ່ຽວລະດັບຊາດ ຊຸດທີ 34. ພິທີເປີດສູນອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ກໍລະກົດ 2026 ຢູ່ສະຖາບັນວັດທະນະທຳ ແລະ ການທ່ອງທ່ຽວ, ໂດຍການເຂົ້າຮ່ວມຂອງປະລິນຍາເອກ ອຳຄາ ວົງໝື່ນກ້າ ຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ, ມີບັນດາຄະນະກົມ, ຄະນະຮັບຜິດຊອບການຝຶກອົບຮົມ ແລະ ນັກສຳມະນາກອນ. ທ່ານນາງ ເພັນປະພາ ພົງສາ ຮອງສະຖາບັນວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ, ຈາກສະຖິຕິນັກທ່ອງທ່ຽວປີ 2025 ຜ່ານມາ, ລາວເຮົາໄດ້ຕ້ອນຮັບນັກທ່ອງທ່ຽວສາກົນຈຳນວນ 4 ລ້ານກວ່າເທື່ອຄົນ, ເພີ່ມຂຶ້ນແມ່ນ 11 ສ່ວນຮ້ອຍ ທຽບໃສ່ປີ 2024, ເພີ່ມຂຶ້ນແມ່ນ 11 ສ່ວນຮ້ອຍ ທຽບໃສ່ປີ 2024, ເຊິ່ງສະພາບການທ່ອງທ່ຽວມີຄວາມຄຶກຄັກຫຼາຍ, ໂດຍສະເພາະຢູ່ຕາມແຫຼ່ງທ່ອງທ່ຽວທີ່ໂດດເດັ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊັ່ນ ນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ດັ່ງນັ້ນ, ສະຖາບັນວັດທະນະທຳ ແລະ ການທ່ອງທ່ຽວ ຈຶ່ງຈັດຝຶກອົບຮົມພະນັກງານນຳທ່ຽວໃນແຕ່ລະປີ, ທຽບໃສ່ຈຳນວນນັກທ່ອງທ່ຽວທີ່ເພີ່ມຂຶ້ນໃນແຕ່ລະປີແລ້ວ, ຈຶ່ງເຮັດໃຫ້ມີຄວາມຕ້ອງການພະນັກງານນຳທ່ຽວເພີ່ມຂຶ້ນເຊັ່ນດຽວກັນ. ພ້ອມດຽວກັນນີ້, ພະນັກງານນຳທ່ຽວເກົ່າຈຳນວນໜຶ່ງກໍຫັນໄປເຮັດອາຊີບໃໝ່, ຈຳນວນໜຶ່ງກໍຮັບແຂກໜ້ອຍລົງ, ເຮັດໃຫ້ມີຄວາມຕ້ອງການທາງດ້ານພະນັກງານນຳທ່ຽວໄປຄຽງຄູ່ກັນ. ໃນຂະນະດຽວກັນນີ້, ຍັງມີຄວາມຂາດແຄນພະນັກງານນຳທ່ຽວໃນພາສາ, ສະເພາະແມ່ນນັກທ່ອງທ່ຽວປະເທດທີ່ເຂົ້າມາທ່ຽວຫຼາຍ ເຊັ່ນ ພາສາຈີນ, ເກົາຫຼີ, ຫວຽດນາມ, ເຢຍລະມັນ, ຝຣັ່ງ, ເອສປາໂຍນ ແລະ ອື່ນໆ. ການຝຶກອົບຮົມຄັ້ງນີ້ຈະໃຊ້ເວລາ 55 ວັນ, ປະກອບມີ 22 ວິຊາຮຽນ, ມີການບັນຍາຍພິເສດຈາກສາມກົມທ່ອງທ່ຽວ ເຊັ່ນ ກົມພັດທະນາການທ່ອງທ່ຽວ, ກົມຄຸ້ມຄອງການທ່ອງທ່ຽວ ແລະ ກົມສົ່ງເສີມການຕະຫຼາດທ່ອງທ່ຽວ ແລະ ມີການບັນຍາຍພິເສດກ່ຽວກັບພຶດຕິກຳ ແລະ ການບໍລິການນັກທ່ອງທ່ຽວຈີນ ຈາກວິທະຍາໄລຈຽງຊູ ສາທາລະນະລັດປະຊາຊົນຈີນ ທີ່ມີ MOU. ການຮຽນຈະມີຫຼາຍວິຊາຮຽນຫຼັກ, ຈະມີທັງພາກທິດສະດີ ແລະ ພາກປະຕິບັດຕົວຈິງ. ປະລິນຍາເອກ ອຳຄາ ວົງໝື່ນກ້າ ກ່າວວ່າ, ການຝຶກອົບຮົມໃນຄັ້ງນີ້ກໍເພື່ອເປັນການຮອງຮັບໃຫ້ແກ່ການຂະຫຍາຍຕົວຂອງວຽກງານການທ່ອງທ່ຽວ, ການກະກຽມທາງດ້ານບຸກຄະລາກອນ ແມ່ນບັນຫາຮີບດ່ວນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກວ່າປັດຈຸບັນພວກເຮົາກຳລັງປະເຊີນກັບບັນຫາຂາດແຄນແຮງງານທີ່ມີສີມື ເພື່ອຮອງຮັບການບໍລິການ, ບໍ່ວ່າຈະເປັນສະຖານທີ່ພັກແຮມ, ຮ້ານອາຫານ, ໂດຍສະເພາະແມ່ນພະນັກງານນຳທ່ຽວ. ການຈັດຝຶກອົບຮົມໃນຄັ້ງນີ້ກໍແມ່ນແນໃສ່ເພື່ອສ້າງບຸກຄະລາກອນໃນຂະແໜງການທ່ອງທ່ຽວ ໃຫ້ຮັບປະກັນທາງປະລິມານ ແລະ ຄຸນນະພາບ ເພື່ອຮອງຮັບການບໍລິການແກ່ນັກທ່ອງທ່ຽວທີ່ມາຢ້ຽມຢາມປະເທດເຮົາ ໃຫ້ໄດ້ຮັບປະສົບການທີ່ດີ, ມີຄວາມປະທັບໃຈ, ມາແລ້ວຢາກມາອີກ.